ງຄວາມກອບໃໝ່ໆນີ້ ເຫັນບໍ່? ວ່າແຕ່ຈະຫຼຸດນີ້ ໝູກອບປືນໃຫຍ່. ສະບາຍດີໝູ່ເພື່ອນ ມາຕາມສັນຍາເດີ. ດຽວເຮົາຈະໄຈ້ແຍກໃຫ້ເບິ່ງວ່າ ໝູທີ່ເຮົາຊື້ມາທັງໝົດນີ້ ຖືກຢູ່ 29 ກິໂລ. ຫຼັງຈາກເຮົາຊື້ໝູສົດໆຈາກຕະຫຼາດເປັນແຜ່ນ ຄັດເລືອກແລ້ວລຽບຮ້ອຍ ເປັນເກດ A ແບບນີ້ເນາະ. ຫຼັງຈາກຜ່ານວິທີການເຮັດໝູກອບລຽບຮ້ອຍເບິດເນາະ ຈົນເສັດສົມບູນ ໝູກອບເຮົາຈະຍັງເຫຼືອຢູ່ຈັກກິໂລ ດຽວຕິດຕາມເບິ່ງນຳກັນ. ລວມທັງໝົດໝູມື້ນີ້ຊື້ໄດ້ 19 ໂລເຄິ່ງ ຫຼັງຈາກຄັດລອກກະດູກຂ້າງອອກແລ້ວລຽບຮ້ອຍເບິດ ພໍດີໄດ້ 19 ໂລເຄິ່ງ. ຜ່ານການຕົ້ມ, ການເອືອບ, ຍ່າງ ແລ້ວເອົາໄປຕາກແດດ, ຕາກລົມ ແລະ ກັບມາທອດໃຫ້ເປັນໝູກອບ ຈະໄດ້ຢູ່ປະມານນີ້ແຫຼະເນາະ ໝູກອບເຮົານີ້ ເຫັນບໍ່? ສ່ວນນ້ຳໜັກລວມໝົດທີ່ຫຼັງຈາກແລ້ວລຽບຮ້ອຍ ແລ້ວມາທອດ ເຮົາໄດ້ຢູ່ 17 ໂລ 3 ກຳ ກະຄ່າວໆຢູ່ຫວ່າງ 17 ໂລນີ້ແຫຼະເນາະ. ທອດແລ້ວເຮົາກໍວາງຂາຍແບບນີ້ຢູ່ຮ້ານທຸກມື້ເລີຍເດີ ມີຂາຍເດີ ຕະຫຼອດເວລາ.